ສຳບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາມາເລາະນາໃຫ້ແມ່ຕູ້ ແລະ ເຂົ້າປ່າອີກແລ້ວພີ່ນ້ອງ. ຫາເຫັດ ຫາເຫັດ ໝານແມ່ພີ່ນ້ອງ. ເຫັນແລ້ວ ເຫັດເປັນເຫັດລະໂງກເນາະ, ເຫັດລະໂງກກຳລັງອອກ, ເຫັດລະໂງກແດງ ເຫັດລະໂງກເຫຼືອງເນາະ, ກຳລັງອອກງາມເລີຍພີ່ນ້ອງ. ໂອ້ ມີເຫັດຈິລໍພີ່ນ້ອງ, ດອກນ້ອຍແທ້ ດອກນ້ອຍເລີຍພີ່ນ້ອງ. ເຫັດ ເປັນເຫັດລະໂງກເຫຼືອງເນາະ. ຈຸ່ມນີ້ກໍໄດ້ຢູ່ຫ້າຫົກດອກເນາະ ຈຸ່ມນີ້ເນາະ. ເຮົາຊິໄປຫາໄປນຳພຸ້ນລະ. ສ່ວນຫຼາຍເຫັດນີ້ແມ່ນເຂົາຫາກາງເວັນ ເຂົາຫາຕອນເຊົ້າເນາະ, ເຮົາມາເລາະນາຕອນຄ່ຳ ເຮົາມາພໍ້ເນາະ, ຖືວ່າໝານແດ່ເນາະ. ເຫັດເຮົາກໍໄດ້ເກັບມາໄດ້ສ່ວນໃດສ່ວນໜຶ່ງແລ້ວພີ່ນ້ອງ. ນີ້ ນີ້ ເກັບມາໄດ້ສ່ວນໃດສ່ວນໜຶ່ງແລ້ວ, ເຫັດກຳລັງອອກຫຼາຍອີ່ຫຼີພີ່ນ້ອງ. ນີ້ ນີ້ຄືເຫັດນະພີ່ນ້ອງ, ມັນເປັນເຫັດໂພນ ເຫັດອັນນະພີ່ນ້ອງ. ນີ້ ດອກງາມເລີຍພີ່ນ້ອງ. ໂອ້ຍ ສອງສາມດອກພີ່ນ້ອງ, ຖືວ່າກຳລັງອອກຫຼາຍພີ່ນ້ອງເອີຍ. ເຮົາເກັບໄມ້ພູລະຕາອະໄດນີ້ແຫຼະ ແຕ່ເຊົ້າເນາະ. ມັນເປັນເຫັດນ້ຳໝາກ ເຫັດອັນນັ້ນພີ່ນ້ອງ. ເຮົາກໍຊິເລາະຫາ ພໍໄດ້ເມືອແກງແລງເນາະ ໃຫ້ແມ່ ໃຫ້ເພັນແກງແລງ. ພໍອີກແລ້ວພີ່ນ້ອງ. ໂອ້ ດອກໃຫຍ່ອີ່ຫຼີ ລໍຕາເຂົາໄດ້ແນວໃດວະ. ເຫັດຫຍັງ ເຫັດໄຂ່ຫຼືເຫັດຫຍັງພີ່ນ້ອງ? ບ້ານພີ່ນ້ອງຮ້ອງເຫັດຫຍັງນີ້ພີ່ນ້ອງ? ດອກງາມອີ່ຫຼີ. ເຫຼືອລອດຕາເຂົາຫາແຕ່ເຊົ້າພຸ້ນເນາະ. ເຮົາພັດສວາຍແລ້ວ ເຮົາມາຄ່ຳແລ້ວ ຄ່ຳແລ້ວມາເນາະ, ມາເລາະນາໃຫ້ແມ່ຕູ້ເລີຍ ມາເກັບເຫັດເລີຍເນາະ. ເອົາໂຕມັນລອດສາຍຕາເຂົາເນາະ, ໂຕໃດມັນລອດສາຍຕາເຂົາແລ້ວເຮົາເອົາ. ຖືວ່າໝານຢູ່ເດ້ພີ່ນ້ອງ, ໄດ້ຫຼາຍຢູ່. ນີ້ ມີຮອດເຫັດລະໂງກ. ພໍອີກແລ້ວພີ່ນ້ອງ. ໂອ້ ຈຸ່ມນີ້ຫຼາຍດອກເດີພີ່ນ້ອງ. ພໍອີກແລ້ວ ພໍອີກແລ້ວນີ້ ພໍອີກແລ້ວ ພໍອີກແລ້ວ. ພໍອີກແລ້ວ ຫຼາຍດອກຢູ່ພີ່ນ້ອງ. ໂອ້ ດອກງາມເລີຍພີ່ນ້ອງ. ໂອ້ ເນົ່າເລີຍໂຕນີ້ພີ່ນ້ອງ. ນີ້ ທາງເບື້ອງນີ້ ທາງນີ້ກໍສອງດອກພີ່ນ້ອງເອີຍ. ໂອ້ ເຫັດຫຍັງພີ່ນ້ອງນີ້ ກິນບໍ່ໄດ້ຕິນີ້. ອາດຊິກິນບໍ່ໄດ້ໂຕນີ້ເນາະ ບໍ່ເອົາ. ມັນຊິເກີດຕາມໂພນພີ່ນ້ອງເອີຍ ເຫັດຍາມນີ້ນະ. ແຖວບ້ານເຂົາຮ້ອງວ່າເຫັດໂພນ ເກີດຢູ່ຕາມໂພນ. ເຮົາຕ້ອງຊອກ ກ່ອນເຮົາຊິຊອກເຫັດ ເຮົາຕ້ອງຊອກໂພນກ່ອນເນາະ. ຄັນເຮົາຊອກໂພນເຫັນ ເຮົາມີລຸ້ນເນາະ ວ່າຕ້ອງມີເຫັດ. ມາເລາະນານີ້ແຫຼະເນາະ, ເລາະນາໃຫ້ແມ່ຕູ້ຕີນ້ອຍຕີໃຫຍ່ເນາະ. ຖືວ່າເຂົ້າເພິ່ນນີ້ກໍ ແຖວນີ້ນີ້ກໍເພິ່ນແລະເຕັງໜຶ່ງເນາະ ສົມຄວນ. ຖືວ່ານາທົ່ງນີ້ເພ້ຍບໍ່ລົງເນາະ ເພາະວ່າໃສ່ປຸຍຖືກຈັງຫວະມັນເນາະ. ເຂົ້າກໍພຸ້ນແຫຼະ ແມ່ນເບິດນີ້ແຫຼະພີ່ນ້ອງ. ເຂົ້າເພິ່ນກໍຖືວ່າງາມ ແຕ່ນ້ຳຢາກແຫ້ງລະ. ເຮົາມາເລາະຫານາ ແລ້ວມາເລາະຫາເກັບເຫັດເລີຍເນາະ. ເຫັນໂພນແລ້ວພີ່ນ້ອງ, ສົມກັບວ່າມັນເຫັນໂພນນີ້ກໍມີລຸ້ນເຫັນເຫັດເນາະພີ່ນ້ອງ. ໂອ້ ເຫັນແລ້ວພີ່ນ້ອງ. ໂອ້ ວ່າແລ້ວ ຄັນເຫັນໂພນນີ້ຕ້ອງເຫັນເຫັດພີ່ນ້ອງ. ນີ້ພີ່ນ້ອງ ນີ້ ເຫັດຖ່ານພີ່ນ້ອງ ມັນດຳໆ ສາມດອກພີ່ນ້ອງ. ວ່າແລ້ວ ຄັນເຫັນໂພນນີ້ຕ້ອງເຫັນເຫັດເນາະ. ຫາເຫັດຍາມນີ້ຕ້ອງຫາໂພນກ່ອນ. ເພາະວ່າເຫັດມັນເກີດຢູ່ໂພນ ເຮົາຕ້ອງແນມຫາໂພນກ່ອນ ກ່ອນອື່ນໝົດ. ເຫັດມີບໍ່ມີບໍ່ສົນເນາະ ຫາໂພນໄວ້ກ່ອນ. ເບິ່ງດູໂພນນີ້ ມີບໍ່? ໂອ້ ຈັ່ງໃດ ຈັ່ງໃດໂພນນີ້ ເຂົາເອົາແລ້ວບໍ່? ບໍ່ມີໂພນນີ້. ໂອ້ຍ ຕົວະແລ້ວ. ຫາມັນພີ່ນ້ອງ ຫາໃໝ່. ເຫັນໂພນນີ້ແລ້ວພີ່ນ້ອງ ໂພນໜຶ່ງ. ເຫັນໂພນມີລຸ້ນໂລດ. ໂອ້ຍ ແມ່ນອີ່ຫຼີພີ່ນ້ອງ ເຫັດລະໂງກ ເຫັດລະໂງກຂາວ. ມົດກິນໄປແລ້ວເຄິ່ງໜຶ່ງເນາະ. ມັນຕ້ອງມີໝູ່ມັນ. ເຫັດລະໂງກຂາວພີ່ນ້ອງ ໝູ່ມັນເລີຍ. ໂອ້ ເກີດຜູ້ດຽວເລີຍເບາະ ເກີດຜູ້ດຽວເລີຍພີ່ນ້ອງເອີຍ. ບໍ່ມີເນາະ ເກີດຜູ້ດຽວບໍ່ມີໝູ່ເລີຍ. ໂພນນີ້ເດ້ຊະ ເອົາຈັ່ງໃດ? ບໍ່ມີເນາະ ໂພນນີ້ກໍບໍ່ມີ. ເຈີໂພນອີກແລ້ວ ເຈີໂພນອີກແລ້ວ ເຈີໂພນກໍຕ້ອງເຈີເຫັດພີ່ນ້ອງເອີຍ. ເຫັດມັນເກີດນຳໂພນຍາມນີ້ ນີ້ ເຈີໂພນກໍຕ້ອງເຈີເຫັດນີ້. ອຶບ ອ້າວ ໄດ້ແກງແລງເດ້ພີ່ນ້ອງ. ເຈີໂພນກໍຕ້ອງເຈີເຫັດ. ໄດ້ສອງດອກນີ້ເນາະ. ໂອ້ ກີ້ນີ້ບໍ່ໄດ້ຖ່າຍ. ອຶບ ເຈີໂພນ ຕ້ອງຫານຳໂພນເນາະ ຕ້ອງຫານຳໂພນ. ໂອ້ ເຈີໂພນແລ້ວພີ່ນ້ອງ ເຈີໂພນແລ້ວກໍເຈີເຫັດໂລດນີ້. ນີ້ ມັນເປັນຮີດຂອງມັນຢູ່ແລ້ວ ເຈີໂພນຕ້ອງເຈີເຫັດນີ້. ເບິ່ງທາງນີ້ມີຢູ່ບໍ່? ໂອ້ ດອກໃຫຍ່ ດອກໃຫຍ່ ໂອ້ ດອກໃຫຍ່ເລີຍ. ເຖົ້າແລ້ວ ສອງດອກ. ຂ້ອຍວ່າແລ້ວ ເຈີໂພນຕ້ອງເຈີເຫັດ. ກຳເອົາເລີຍ. ສາມດອກ. ສ່ວນເບິ່ງນີ້ເດ້ ມັນອອກບໍ່ຫຼາຍພີ່ນ້ອງ ອອກໂພນລະສອງສາມດອກ. ຫຼືວ່າເຂົາເບິດແຕ່ເຊົ້າພຸ້ນບໍ່ ຫຼືວ່າຈັ່ງໃດ? ຫາໂພນອີກ ເຮົາຕ້ອງຫາໂພນ. ເຈີໂພນອີກແລ້ວພີ່ນ້ອງ ເຈີໂພນອີກແລ້ວ. ເຈີໂພນກໍຕ້ອງເຈີເຫັດ ເຈີໂພນກໍເຈີເຫັດໂລດເນາະ. ໂອ້ ເກັບຕອນເຊົ້າດອກນ້ອຍໆຄັກພີ່ນ້ອງ. ໂອ້ຍ ໂພນນີ້ເນົ່າເບິດພີ່ນ້ອງ. ເນົ່າເບິດໂພນນີ້ ນີ້ໃຜມາເອົາມັນເນາະ. ມັນເກີດດົນນີ້ ໃຜມາເອົາມັນເນົ່າເບິດໂພນເພິ່ນ. ໂອ້ ເສຍດາຍເດ້ ເຫັນໂພນເກືອບເຫັດເນົ່າເນາະ. ຍ່າງມາພີ້ເຫັນເຫັດລະໂງກພີ່ນ້ອງ. ແຖວນີ້ເຫັດລະໂງກເຫຼືອງມັນເຄີຍອອກເນາະ. ແມ່ເອເທນເຄີຍພາຂ້ອຍມາເກັບເນາະ. ແຕ່ເກົ່າມັນອອກເປັນໝູ່ເນາະ ແຕ່ເກົ່າ. ນີ້ເຫັນດອກດຽວ. ເຮົາກໍໄດ້ຫຼາຍດອກແລ້ວ ເຫັດລະໂງກເຫຼືອງເນາະ. ເຮົາຈຸ່ມນີ້ເຫັນບ່ອນດຽວ ດອກດຽວ. ແຕ່ເກົ່າແມ່ເທນເຄີຍພາຂ້ອຍມາເກັບແຖວນີ້ເນາະ ເຫັດລະໂງກເຫຼືອງ. ເຫັນດອກດຽວ ອອກດອກດຽວອີ່ຫຼີເນາະ. ໂພນນີ້ກໍເນົ່າເບິດພີ່ນ້ອງ. ໂອ້ຍ ມັນກໍມີແຕ່ເນົ່ານີ້. ໂພນນີ້ກໍເນົ່ານີ້ ເນົ່າເບິດໂພນນີ້ກໍດີ. ມີໃຜມາເກັບມັນເນາະ. ໂພນທາງນີ້ສະແດງວ່າອອກກ່ອນເນາະ ໂພນທາງນີ້ອອກມາແລ້ວເນົ່າແລ້ວ ບໍ່ມີໃຜມາເກັບ. ໂອ້ ເສຍດາຍເດ້. ບັນຍາກາດຍາມແລງ ຍາມແລງໆ ມາເລາະເກັບເຫັດ. ຄືບໍ່ມີແຖວນີ້ ມີແຕ່ເນົ່າແທ້ ອອກກ່ອນລະເນົ່າເບິດ. ເກັບເຫັດມາແລ້ວ ເຮົາກໍມາພໍ້ກົກສົ້ມເນາະ. ນີ້ເປັນສົ້ມຂີ້ມອດນີ້ ເຮົາຊິເອົາມາໃສ່ແກງເຫັດເຮົາເນາະ. ສົ້ມໂຕນີ້ອາດຈະແຊບກວ່າສົ້ມຕິ້ວເນາະ ສົ້ມໂຕນີ້ເນາະ ໃສ່ແກງເຫັດ. ເຮົາຊິເອົາຍອດມາໃສ່ແກງເຫັດເນາະ. ສົ້ມໂຕນີ້ແຊບກວ່າສົ້ມຕິ້ວເດີພີ່ນ້ອງເດີ. ບ້ານຂ້ອຍຮ້ອງສົ້ມຂີ້ມອດ. ສົ້ມຂີ້ມອດ ເຮົາຊິເອົາບໍ່ຫຼາຍເນາະ ລາວສົ້ມແຮງເດ້ສົ້ມ. ສ່ຳນີ້ພໍເນາະ. ເກັບໄປເກັບມາກໍໄດ້ພໍແກງແລ້ວພີ່ນ້ອງ ໄດ້ຫຼາຍເຕີບເນາະ. ເຮົາຊິເມືອແກງກ່ອນບາດນີ້ເນາະ ມັນກໍຊິຄ່ຳແລ້ວເນາະ. ເກັບໄປເກັບມາກໍໄດ້ພໍແກງແລ້ວ. ເຫັດກໍຖືວ່າໄດ້ຫຼາຍ ໝານສົມຄວນເນາະ. ຫຼັງຈາກທີ່ເຮົາມາຮອດເຮືອນເນາະ ເຮົາກໍຊິໃຫ້ເຊຟເຮົາແກງໃຫ້ກິນ. ເປັນຈັ່ງໃດເຊຟ ຊົງເປັນຕາແຊບຢູ່ບໍ່? ໝຸ່ນເບິດແລ້ວ. ເອີ ເບິດແລ້ວ ມີແຕ່ດອກເທົ່າຄືຄົນບັດນີ້. ເອີ ມາເຊຟເຮົາເຮັດໃຫ້ກິນເນາະ. ບໍ່ນີ້ ຫາມານຳທາງ ຫຼືແມ່ໄປຫາ? ຂ້ອຍຫາມານຳທາງ. ເອົ້າ ຄືໄດ້ຄົນໄປຫາຕິ? ເອົາ ລາຄລິບນີ້ແດ່ ຊິໄປແກງເຫັດກ່ອນ. ສຳລັບຄລິບນີ້ກໍບາຍບາຍເດີ.